ະດາພີ່ນ້ອງຜູ້ທີ່ວ່າເຂົ້າມາເບິ່ງມາຊົມ ແມ່ນໃຫ້ຢູ່ຫ່າງໆເດີພີ່ນ້ອງເດີ. ລະວັງ ໄປ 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 ຮຶບ ຮຶບ ຮຶບ. ຖ້າພວກເຮົາບໍ່ປະຕິບັດ ຖືວ່າເອົາຕາມໃຈເຂົາເຈົ້າເນາະ. ຮ່ວມອະນຸໂມທະນາສາຂາຍນ້ຳ ເພື່ອຊາວພຸດທັງຫຼາຍທີ່ໄດ້ມາຮ່ວມໃນງານບຸນບັ້ງໄຟຂອງຊາວບ້ານພີນ. ທາງຄົນສະຫວັນເພິ່ນກໍມາຮອດຈອດເຖິງແລ້ວ ທາງດ້ານຫຼັງເວທີ ຕອນນີ້ກໍກຳລັງຊິກະກຽມເນາະພີ່ນ້ອງເນາະ. ເນາະ ຈະເປັນຫົວໜ້ານະ ວ່າປະຊາສຳພັນ ແຈ້ງການນະ ແລ້ວທີນີ້ ເບີດສູ່ຜູ້ສູ່ຄົນ ລູກໆຫຼານໆເດີ ມື້ນີ້ກໍພົບເຈີກັນຢູ່ໃນບ້ານດົງໜວດເນາະ ພີ່ນ້ອງ ໃຜຢູ່ໃກ້ຢູ່ໄກກໍມາຮ່ວມສິນນຳກັນເດີພີ່ນ້ອງເດີ. ບໍ່ຫຼາຍຢ່າງເນາະພີ່ນ້ອງເນາະ ໃຫ້ຊົມເບິ່ງບັນຍາກາດເລີຍ. ເພາະສະນັ້ນຢ່າໄປຈູດໃນວັດ ເດັກເພິ່ນຫ້າມເດັດຂາດເດີ. ໂອ້ຍ ສະບາຍດີ ສະບາຍດີ ຮະ ໂອ້ ຄືກັນ ຄືກັນ. ເບິດແລ້ວບໍ່ຊີ້ນນະ? ຮະ ເບິດແລ້ວຊີ້ນນະ? ເບິດແລ້ວ ເບິດແລ້ວ ເບິດສຳລັບເຈົ້ານະ. ບໍ່ຫຍອກ ບໍ່ຫຍອກເດີພີ່ນ້ອງເດີເນາະ. ຢ່າໃຫ້ມາຈັດການ ເບິ່ງແຍງດູແລນຳກັນ. ດຽວລຸງໜວດຊິຫາເມຍລຸງໜວດກ່ອນບັດນີ້. ຢູ່ບ້ານຍັງເຮືອນກໍດີ ກໍຕາມ. ມາແຕ່ໃສເນາະ? ເວົ້າເລື່ອງອ້າຍນ້ອງ ປກສ ປກສ ນີ້ກະ ໂອ້ຍ ຮອດມື້ວັນນີ້ກະ ໂອ້ ໂດຍ ຫຼາຍຄົນໄປ ໂອ້ຍ ອາຈານເອີຍ ເພິ່ນວ່າ ຂໍອະນຸຍາດນຳເດີ. ຫົວໜ້ານຳທີມບໍ່ນີ້? ຫົວໜ້ານຳທີມບໍ່ນີ້? ເພິ່ນແຕ່ງໄວ້ນະ ຢາກໃຫ້ມາເບິ່ງຄວາມປອດໄພ ແລະກະ ລູກທີມ ມາເບິ່ງສະຖານທີ່ ເພາະວ່າຕອນນີ້ແຂກຜູ້ມີກຽດ ຫຼືວ່າມາຈາກບ້ານອື່ນເນາະ ບໍ່ວ່າຈະເປັນໂຮງທານບໍ່ ສະຖານທີ່ກັບກ້ອນບໍ່ ໜຶ່ງໄລ່ແລ້ວທຸກຄົນ ໜຶ່ງໄລ່. ມາແຕ່ບ້ານໃດ? ບ້ານໂຄກໃຫຍ່. ໂຄກໃຫຍ່ເນາະ ບ້ານໂຄກໃຫຍ່ພີ່ນ້ອງເອີຍ. ຕິດຕາມເບິ່ງກັນ ໃຜຊິຊະນະ. ມີຈັກບ້ານ ມີຈັກໝູ່ບ້ານມາແຂ່ງນີ້? ມາແຂ່ງມີຈັກໝູ່ບ້ານ? ມີຈັກໝູ່ບ້ານມາແຂ່ງນີ້? ບໍ່ຄ່ອຍໄດ້ຍິນເນາະ ບໍ່ໄດ້ສຽງບົນ ສຽງບົນພີ່ນ້ອງ. ບໍ່ຄ່ອຍໃຈ ແຕ່ວ່າໄດ້ໂອກາດເວລາ ທາງທີມງານສະຫະພັນບໍ່ ຢາກພ້ອມກ່ອນເວລາເພິ່ນສັນເພນບໍ່ ຫຼືວ່າແບບໃດ ເພາະມັນຍັງເຢັນບໍ່ ຫຼືວ່າແບບໃດ ຮອດໃນຈັງຫວະໃດ? ຫົວໜ້າຢູ່ຫຼັງ ຫົວໜ້າຢູ່ຫຼັງ ໂອເຄ ໂອເຄ ໂອເຄ. ຕຽມ ຕຽມເສີກບັ້ງໄຟ ຢູ່ທີ່ສົກໄປກ່ອນກໍໄດ້. ເອົາ ທາງອັນນ່າ ທາງສະຫະພັນແມ່ຍິງ ຫຼືວ່າຫົວໜ້າເພິ່ນມາແຈ້ງກັນໃນຜູ້ຂ້າແລ້ວ. ດຽວລຸງຫຼວດຊິ ຟ້ອນນີ້ເພິ່ນຊິເອົາເວລາບ່າຍໂມງ ໄປທາງ ເພາະວ່າຈະໄດ້ຟ້ອນໃຫ້ແຂກຜູ້ມີກຽດໃນເວລາຊິອົດແອບວດນີ້ວ່າຊັ້ນ. ຈະໄປບ່າຍ ຫຼືຊິຊ້ອມກັນກ່ອນບໍ່? ຊ້ອມກ່ອນກໍໄດ້ເນາະ. ເພິ່ນຄ່ອຍສຽງເພງກ່ອນນີ້ກໍໄດ້ ບໍ່ເປັນຫຍັງ. ເພິ່ນຈະໄດ້ຮອດເວລານະເນາະ ຊ່ວງບ່າຍວ່າຊັ້ນເນາະ ຫຼັງຈາກແຫ່ຫົດແລ້ວ ໂອ້ ເສັດສິ້ນທາງພິທີທາງສາສະໜາແລ້ວ ຈັກຮອດເນາະ. ຜູ້ທີ່ຢາກອອກໄປເບິ່ງບັ້ງໄຟກໍຊິໄປເບິ່ງຢູ່ພຸ້ນ ອາດຊິເປັນແນວນັ້ນເນາະ. ຖ້າຜູ້ໃດຟ້ອນກໍຊິຟ້ອນຢູ່ນີ້ ຟ້ອນແລ້ວຈັ່ງໄປເບິ່ງ. ມີຫຼາຍບັ້ງຢູ່ເດີພີ່ນ້ອງເດີ ບັ້ງໄຟນີ້. ເພາະສະນັ້ນ ຈັ່ງວ່າເວົ້າແລ້ວເວົ້າອີກເນາະພີ່ນ້ອງ ຢ້ານພີ່ນ້ອງມາລືມ ຜູ້ບໍ່ເຂົ້າອົກເຂົ້າໃຈ ເພາະວ່າຂາຍບັ້ງຟືນບັ້ງໄຟເລັກໆນ້ອຍໆບໍ່ ຕາມລະບຽບເພິ່ນບໍ່ໃຫ້ຂາຍເດ້ພີ່ນ້ອງ. ຢ້ານມັນມີເລື່ອງ ເກີດອຸບັດຕິເຫດເນາະ ຂຶ້ນມາມັນເວົ້າກັນຍາກ ເພິ່ນວ່າ. ຄຳສັ່ງບັດນີ້ ຄຳສັ່ງຈາກຂັ້ນເທິງນີ້ ເພິ່ນບໍ່ໄດ້ອະນຸມັດຈັ່ງນີ້ເດ້ພີ່ນ້ອງ. ແຕ່ວ່າ ມາແຕ່ເຊໂນເນາະ ອັນນີ້ ເວົ້າງ່າຍໆເນາະ ມາແຕ່ເຊໂນ ພາສາບ້ານເຮົາ ຄັນເວົ້າລວມແລ້ວ ບຸນມາແຕ່ເຊໂນພີ່ນ້ອງເອີຍ ມາຈາກແມ່ເຖົ້າໃຫຍ່ຢູ່ເຊໂນ ເນາະ ເຫັນດີກັນແລ້ວ ຈຳເປັນພີ່ນ້ອງ ເຮັດດ້ວຍຄວາມຈຳເປັນ ເພິ່ນກໍໄດ້ ເອົ້າ ແຕ່ວ່າ ແລ່ນ ແລ່ນປົກກະຕິ ກັນເດີພີ່ນ້ອງເດີ ອັນນີ້ນຳ ຫຼານເຮົາກໍນີ້ຈະໄປຊື້ເດີເນາະ ຈະມັນແຕກເຕັມໃສ່ຕາກັນເນາະ. ໄດ້ຫຍັງ? ດຽວຈັ່ງນັ້ນດອກ ບໍ່ຕ້ອງກະຢ່າ ມັນຮ້ອນ. ສະບາຍດີເດີ ແມ່ຕູ້ເບິດທຸກຜູ້ທຸກຄົນເດີ. ມາແຕ່ເຊໂນ ໃນງານບຸນເນາະ ມີແຕ່ແມ່ເຖົ້າໃຫຍ່ ຄົນໃດເປັນຄົນໃດຕຳຫຼວດກໍບໍ່ຮູ້. ໄປຮ່ວມເຂົ້າຮ່ວມວຽກຢູ່ໃນ ສະພາບບໍ່ນະ ສະພາບໃຫຍ່ ງານບຸນ ລວດຫຼາຍປີເນາະ ເປັນຫົວໜ້າຄອບຄຸມຢູ່ໃນວຽກງານໃນງານບຸນປະຈຳຢູ່ວັດ. ອັນນີ້ຢາກໃຫ້ບອກເຕືອນເນາະ ເພາະວ່າເດັກນ້ອຍທີ່ ເຂົ້າໃນໄດ້ບໍ່? ຕົວໄປລົງມາແລ້ວ ຈູດແບບວ່າບໍ່ມີຄວາມຮັບຜິດຊອບ ເປັນເລື່ອງການ ແມ່ນໃຫ້ເກັບໄວ້ສາກ່ອນ ຖ້າຜູ້ໃດຖືລົງມາ ເກັບໄວ້ນະ. ລາວຢູ່ຂ້າງໃນພີ່ນ້ອງ ໄປເດີແມ່ເດີ. ທາງເພິ່ນວາງລົງມາ ຖ້າພວກເຮົາບໍ່ປະຕິບັດ ຫຼືວ່າເອົາຕາມໃຈເຂົາເຈົ້າເນາະ ຖ້າວ່າຈູດໄປແລ້ວ ຫຼືມັນເກີດອຸບັດຕິເຫດ ແມ່ນວ່າ ອາດຊິບໍ່ຄ່ອຍໄດ້ຍິນປານໃດພີ່ນ້ອງ ມັນສຽງມັນດັງ. ແຕ່ຖ້າເຮົາຈະມອບໃຫ້ທາງນ້ອງເຮົາ ທີ່ວ່າວຽກງານປ້ອງກັນຊາດ ປ້ອງກັນຄວາມສະຫງົບ ງານບຸນນີ້ ໃຫ້ພໍ່ລູກຫຼານຜູ້ໃດຖືບັ້ງໄຟນ້ອຍໃຫຍ່ເນາະ ຫຼືວ່າບໍ່ໄດ້ມາແຈ້ງການ ຫຼືວ່າມາຄ້າຂາຍ ແມ່ນທາງເຮົາບໍ່ອະນຸຍາດໃຫ້ ຖ້າມີການອຸບັດຕິເຫດ ແມ່ນບໍ່ໄດ້ຮັບຜິດຊອບເນາະ. ຂອງບຸນມີຈັກກອງນີ້ແມ່? ມີຈັກກອງ? ແປດ ເຈັດ ປ້ອງກັນຊາດ ປ້ອງກັນຄວາມສະຫງົບ ໃນງານບຸນນີ້ ເຈັດກອງ. ພວກເຮົາໄດ້ແຕ່ງອະນຸກຳມະການ ຫຼືວ່າຮັບຜິດຊອບແຕ່ລະວຽກແຕ່ລະງານໃນງານບຸນ ວ່າບາງຄົນນີ້ກໍແມ່ນວ່າເປັນມື້ມັນ ດັງເດ້ເນາະ ເອີ້ນສຽງວ່າຜູ້ໃດບໍ່ ມີໂຮງທານແຈກນ້ຳ ຈົດທະບຽນ ມີໂຮງທານແຈກນ້ຳຢູ່ພຸ້ນ ຈັ່ງຂໍອະນຸຍາດໃຫ້ແຕ່ບໍ່ໄດ້ຈູດນະ. ເພາະວ່າເຮົານີ້ກໍຈູດໄປແລ້ວ ມັນກໍຕົກແຕ່ລະມື້ ໄປສຸດຕົວນີ້ ຍ້ອນວ່າຮັບຜິດຊອບຢູ່ຂອບເຂດໃນງານບຸນນີ້ ກໍຕາມແຕ່ງຕັ້ງນີ້ ເຮົາຕ້ອງປະຕິບັດ ຖ້າວ່າຕັ້ງແລ້ວ ໄປຫາຫຼິ້ນ ຫຼືວ່າໄປກິນລະຊາລະຊາຍ ກໍບໍ່ແມ່ນໜ້າທີ່ຂອງເຈົ້າເນາະ ແຕ່ວ່າເຈົ້າຕ້ອງໜ້າທີ່ປະຈຳຢູ່ວັດ ແຕ່ວ່າພ້ອມທີມງານ ເດັກນ້ອຍ ຖືວ່າຄຸຍບັ້ງໄຟ ຈູດຕາມລຳພັງໃຈ ອັນນີ້ກໍຢາກໃຫ້ທາງໜ່ວຍງານຂອງເຮົາ ແມ່ນ ແຕ່ກີ້ຫຼາຍເດ້ ບ້ານກໍຫຼາຍໆ ແຕ່ກີ້ ມາຕັ້ງແລ້ວ ແລ້ວກໍເງິນເຮຍເບິດ ທາງຂັ້ນເທິງເພິ່ນກໍບໍ່ໄດ້ອະນຸຍາດໃຫ້ ແຕ່ບ້ານເຮົາກໍຍັງມີສິດລ່ວງເກີນເນາະ ຖ້າລ່ວງເກີນໄປແລ້ວ ຖ້າພວກເຮົາມີຄວາມຮັບຜິດຊອບ ຖ້າມັນເກີດຂຶ້ນມາ ແມ່ນພວກເຮົາໄດ້ບົກຜ່ອງຫຼາຍ ຈັ່ງຊັ້ນແຫຼະ ທາງໜ່ວຍງານເນາະ ທີມງານທີ່ວ່າປ້ອງກັນຊາດ ປ້ອງກັນຄວາມສະຫງົບ ສະບາຍດີເດີແມ່ເດີ ສະບາຍດີເດີ ທີ່ວ່າໃຫ້ມີຄວາມປອດໄພ ໃຫ້ປະຕິບັດຕາມລະບຽບກົດໝາຍ. ນີ້ ໂອ້ຍ ລົງທານມາແຕ່ເຊໂນຕິ. ຈັບເດີ ຈັບຕຸກຈັບຫຍັງແດ່ ຈັບຕຸກຈັບຫຍັງແດ່ ຍົກນຳແດ່ ໂດຍ ໂດຍ ມີຫຍັງແດ່ນີ້ ມີຫຍັງແດ່ນີ້ ໂຮງທານນີ້? ມີໂຮງທານເຈົ້າໃຫຍ່ໃຈດີ ແມ່ໃຫຍ່ບຸນລ້ຳ ໄຊຍະລາດ ມາຈາກເຊໂນ. ໂອ້ ມີນ້ຳເປັບຊີເນາະ. ແລ້ວກໍມາຊົມທ່ຽວຊົມຢ້ຽມຕາມພີ່ນ້ອງທາງບ້ານພີນໃຕ້. ໂດຍ ມີນ້ຳຫວານ ທີ່ພາໃຈເຂົ້າມາຮ່ວມອະນຸໂມທະນາສາຂາຍນ້ຳ ເພື່ອຊາວພຸດທັງຫຼາຍທີ່ໄດ້ມາຮ່ວມໃນງານບຸນບັ້ງໄຟຂອງຊາວບ້ານພີນ ຂອງບ້ານໂຄກໃຫຍ່. ໂດຍ ທີມງານເຊໂນກັບທີມງານບ້ານພີນໃຕ້ສົມທົບກັນ. ໂດຍ ກໍໄດ້ມີນ້ຳມາເພື່ອສົ່ງເສີມນ້ຳຈິດນ້ຳໃຈໃຫ້ແກ່ຊາວພຸດທີ່ໄດ້ມາຮ່ວມໃນງານບຸນບັ້ງໄຟຢູ່ທີ່ວັດບ້ານໂຄກໃຫຍ່ຂອງຍາພໍ່ພອງ. ໂດຍ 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 ແລ້ວກໍຂໍເຊີນຊວນ ຈົ່ງມີສຸຂະພາບເຂັ້ມແຂງທຸກທົ່ວໜ້າ ຈົ່ງມີສຸຂະພາບເຂັ້ມແຂງໝັ້ນຍືນ. ໂດຍ ອະນຸໂມທະນາບຸນ ສາທຸ ສາທຸນຳເນາະ. ເອົາ ເວົ້າແລ້ວກໍເວົ້າອີກ ທາງອະນຸກຳມະການຕິດດອກໄມ້. ຮະ? ໂດ ໂດຍ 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 ຈຸດທີໜຶ່ງ ແມ່ນ ເພິ່ນ ວ່າຢູ່ນຳກັນນີ້ກໍໄດ້ ເນາະ ແລ້ວ ອັນນີ້ເພິ່ນມາແຕ່ຊະໂນກັບ ຄືຫົວໜ້າກໍຄືການນຳໄທ ບ້ານນີ້ນຳພີ້ເດີ ທາງທີ່ລະວັດເຮົາຊອກຫາຢູ່ແດ່ ສອງໃບເດີ ແບ່ງເອົານຳເພິ່ນນີ້ແຫຼະ ແລ້ວກໍຈຸດທີສາມກໍແມ່ນທາງຫົວໜ້າຖາວອນ ວົງໂຍທິນ ຫົວໜ້າ ເພິ່ນມາແລ້ວບໍ່ເນາະ ຄືຍັງບໍ່ເຫັນໜ້າ ຖາວອນເອີຍ ວ່າແລ້ວ ໄດ້ຍິນຜູ້ບ່າວເອີ້ນຈະບໍ່ ຖາມເພິ່ນກ່ອນກໍໄດ້ ບໍ່ ຖ້າໄດ້ຍິນແລ້ວກໍລົງມາທາງວັດພີ້ແດ່ເດີ ມີນ້ຳເປັບຊີ ມີນ້ຳອ້ອຍເນາະ ໂດຍ ທາງເພິ່ນເນາະ ນີ້ຈອກກາກຽມນ້ຳ ໄປເບິ່ງ ເຈົ້າເປັນຫົວໜ້າ ເອົາໄກ່ກຽມ ປາໂທ້ ສ່ຳຊິກິນພີ່ນ້ອງເອີຍ ຂໍລອງກ່ອນໄດ້ບໍ່ນີ້? ໄດ້ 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 ບໍ່ ເອົາລອງເຢັນໆກ່ອນຈັກບາດຊະ ໂອ້ຍ ຂໍອະນຸໂມທະນາບຸນສາທຸນຳເດີພີ່ນ້ອງເດີເນາະ ທີ່ມີປັດຈຸປັດໄຈພີ່ນ້ອງເອີຍ. ດຽວຮອດເວລາອັນຄວນພຸ້ນລະ ແລ້ວກໍມາຖາມພີລະວັດເພິ່ນ ດຽວເບິ່ງໃຫ້ເນາະ ເປີດນ້ຳໃຫ້ແດ່ຊະ ນາງເມຍ ນາງເມຍເປີດໃຫ້ກ່ອນບາດນີ້ ໄປແລ້ວ ຕາມລົມຕາມເງົາເນາະ ພໍໄດ້ເວລາ ດຽວຈຶ່ງຂຶ້ນເອົາ 12 ໂມງ ຮ້ອນພີ່ນ້ອງເອີຍ ຮຶບ ຮຶບ ໂອ້ ໂອ້ ໄປແລ້ວ ໂດຍ ສະບາຍດີ ໂດຍ ໂດຍ ໄປແລ້ວ ຈຸນົງ ອາດຈະໄປນາພຸ້ນບໍ່ ຫຼືວ່າຈັ່ງໃດເນາະ ຫຼືວ່າເພິ່ນນອກບ້ານໃດກໍບໍ່ຮູ້ເນາະ ເອົາມາເຕົ້າມາໂຮມກັນກ່ອນເດີ ສະມາຊິກກໍດີເນາະ ທີ່ວ່າຖືກແຕ່ງຕັ້ງໄປຕິດດອກໄມ້ ກອງນີ້ຕີໄດ້ບໍ່ ກອງນີ້ເນາະ ຕາມປະຕູທາງເຂົ້າ ຕີໄດ້ບໍ່ນີ້ ໄປລະມາຢູ່ ລອງກອງເບິ່ງກ່ອນນະ ຫຼືວ່າລອງບ້ານເດີ ບໍ່ໄດ້ຕີ ບໍ່ຢູ່ປາກທາງບໍ່ໄດ້ຕີ ຈັບກ້ອງອັນນັ້ນ ລອງກອງກ່ອນ ໄປແລ້ວແຕ່ເນາະ ວ່າສະດວກບ່ອນໃດ ກ່ອນຊິຕິດນີ້ ກໍຂໍອະນຸຍາດເພິ່ນເດີ ເປັນອ້າຍບໍ່ ລຸງບໍ່ ປ້າບໍ່ ຂໍອະນຸຍາດຕິດດອກໄມ້ເດີ ວ່າຊັ້ນເດີ ອະນຸຍາດເພິ່ນແຕ່ກ່ອນ ບໍ່ແມ່ນຊິໄປສຽບຈຸດຂ້ອຍບໍ່ໄດ້ເດ້ ຖືກຫົວແມ່ເຖົ້າຊະ ໄດ້ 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 ໂອ້ຍ ໄປເອົາລົງມາເລີຍ ຂອງແມ່ແອນ ເນາະ ເອົາ ກະຊັ້ນກະຢາກຂໍປະຊາສຳພັນຕື່ມເນາະ ອັນຄະນະກຳມະການ ທັງໜ້າຖາມໄຊ ແລະກະຕະຫຼອດຮອດຍາດຕິພີ່ນ້ອງ ເພາະວ່າທາງສະຫະພັນ ທາງຄົນສະຫວັນເພິ່ນກະມາຮອດຈອດເຖິງແລ້ວ ທາງດ້ານຫຼັງເວທີ ຕອນນີ້ກະກຳລັງຊິກະກຽມເນາະພີ່ນ້ອງເນາະ ຕອນນີ້ເພິ່ນຈະກິນນ້ຳ ຫານ້ຳມາໃຫ້ເພິ່ນກິນເດີ ແລ້ວກະຢາກນັ່ງພໍດີພີ່ນ້ອງເອີຍ ແຕ່ວ່າເພິ່ນນັ່ງບໍ່ໄດ້ ຄື ນີ້ ນີ້ ທຳມະດາ ຄະນະກຳມະການເຮົາກະແຕ່ງມາແດ່ທາງຫຼັງເວທີເນາະພີ່ນ້ອງເນາະ ແຈກນ້ຳ ຂອບໃຈ ຂອບໃຈເນາະ ທ່ານ ສະກ່ອນເດີພີ່ນ້ອງເດີ ເພາະວ່າທາງໜ່ວຍງານສິລະປະວັດນະຄະດີເຮົານີ້ກະຍັງບໍ່ທັນໄດ້ປະສານກັນເນາະພີ່ນ້ອງເນາະ ວ່າຊິເອົາຊຸດໃດ ຫຼືວ່າທາງໃດກ່ອນບໍ່ ຫຼືວ່າຊິເຮັດຈັ່ງໃດ ກະທາງອະນຸກຳມະການເຮົາປະສານກັນອີກເທື່ອໜຶ່ງເດີພີ່ນ້ອງເດີ ຈັກໜ້ອຍທີມງານທາງສະຫະພັນ ທາງໂຄກເຂົ້າຫຼາຍ ເພິ່ນຈະກິນເຂົ້າເດີພີ່ນ້ອງເດີເນາະ ທາງອະນຸກຳມະການເຮົາກະປະສານ ຫຼືວ່າປະຊາສຳພັນຕື່ມກັບພີ່ນ້ອງເນາະ ຢາກໃຫ້ທາງໜ່ວຍງານສິລະປະວັດນະຄະດີເຮົານີ້ປະສານກັນອີກເທື່ອໜຶ່ງເດີພີ່ນ້ອງເດີ ທາງທີມງານເນາະ ສິລະປະວັດນະຄະດີ ທາງໂຄກເຂົ້າຫຼາຍເພິ່ນກະກະກຽມ ຖືວ່າມາຮອດຈອດເຖິງແລ້ວເນາະ ຂອບໃຈລໍຖ້າ ແຕ່ທາງທີມງານສະຫະພັນທາງເພິ່ນໃຫຍ່ ຢາກໃຫ້ປະສານກັນອີກເດີພີ່ນ້ອງເດີ ຜູ້ໃດປະສານໄດ້ປະສານໃຫ້ແດ່ ເພາະວ່າຊ່ວງບ່າຍໆເນາະ ພີ່ນ້ອງເພິ່ນກະຊິໄດ້ ໄດ້ແລ້ວ ໄດ້ແລ້ວ ຂອບໃຈ ເພິ່ນໄດ້ດ່ວນວ່າຊັ້ນ ຢ້ານມັນບໍ່ດ່ວນບໍ່ທັນເດີພີ່ນ້ອງເດີ ເພິ່ນຈະເອົາກ່ອນເນາະ ເພິ່ນກະຢາກໄປແຫ່ຄືກັນເດີພີ່ນ້ອງເດີ ເພິ່ນກະຢາກໄປແຫ່ນຳກອງຄືກັນວ່າຊັ້ນ ເຈົ້າ ເຈົ້າ. ມື້ນີ້ກໍບຸນບ້ານໂຄກໃຫຍ່. ເອົາ ກະຊັ້ນກໍຂໍປະກາດ ຫຼືວ່າປະຊາສຳພັນລູກຫຼານ ຜູ້ໃດທີ່ວ່າມີບັ້ງໄຟ ບັ້ງໄຟທີ່ວ່າມາແຕ່ນອກ ບັ້ງໄຟມາຈາກພາຍນອກເດີພີ່ນ້ອງເດີ ຂໍປະຊາສຳພັນປະກາດອີກເທື່ອໜຶ່ງ. ເພາະວ່າອັນ ຄືຈັ່ງວ່າມີອັນ ແມ່ນວ່າບໍ່ພ້າວໃຫ້ຂຶ້ນຮ້ານເນາະພີ່ນ້ອງເນາະ ແມ່ນໃຫ້ເຈົ້າໜ້າທີ່ກວດເບິ່ງສາກ່ອນ ບັ້ງໄຟມາຈາກທາງໃດ ເພາະວ່າມື້ນີ້ບັ້ງໄຟນີ້ທີ່ວ່າໄດ້ມາຈູດຂຶ້ນຫ້າງ ມີແຕ່ບັ້ງໄຟທີ່ມາຈາກບູຊາເນາະພີ່ນ້ອງເນາະ ນຳຍາພໍ່ທີ່ໄດ້ຂຶ້ນຫ້າງ ແລ້ວກໍບູຊາ ອັນບັ້ງໄຟທີ່ມາຈາກທາງໂຄກປາຫວາຍ ທີ່ມາຖວາຍ ຫຼືວ່າມາມອບເນາະພີ່ນ້ອງເນາະ ແລ້ວກໍບັ້ງໄຟມາຈາກທາງນອກແມ່ນບໍ່ພ້າວໄປໃຫ້ສັບສົນເດີພີ່ນ້ອງເດີ ບໍ່ໃຫ້ສັບສົນໃນອັນຄະນະທີມງານ. ແຕ່ສະຫຼຸບແລ້ວກໍບັດນີ້ບໍ່ໄດ້ມາ ຢ້ານບໍ່ໄດ້ມາ ເພິ່ນຢ້ານເຂົາ ຫຼືວ່າຊ່າງເນາະພີ່ນ້ອງເນາະ ເພິ່ນວ່າຊັ້ນ ແລ້ວກໍທາງອະນຸກຳມະການທີ່ເພິ່ນໄດ້ຕັ້ງເນາະພີ່ນ້ອງເນາະ ແມ່ນຈະໄດ້ປະຕິບັດຕາມໜ້າທີ່ ຫຼືວ່າຊິໄດ້ປະຕິບັດເນາະ ຕາມປະຕິບັດຕາມຂອງທາງຄະນະປົກຄອງບ້ານ ແລະກໍຈະປະຊາສຳພັນເຖິງບັນດາແມ່ຄ້າຊາວຂາຍ ຜູ້ທີ່ວ່າຂາຍບັ້ງໄຟເລັກໄຟນ້ອຍ ຫຼືວ່າລູກຫຼານຜູ້ໃດທີ່ວ່າຊື້ ບໍ່ໄດ້ຖາມບ້ານເຂົາ ກາຍວານທີ່ບ້ານອາຈານ ຢ່າສູ່ໄປສູ່ສຸທີບເດີພີ່ນ້ອງເດີ ລູກຫຼານທີ່ວ່າເດັກນ້ອຍທີ່ວ່າຊື້ບັ້ງໄຟຢ່າໄປຈູດເນາະ ແລ້ວກໍຕັ້ງຢູ່ຫັ້ນລະເລື່ອງທີ່ ຢ່າໄປຕັດກັນເດີພີ່ນ້ອງເດີ ຢາກປະຊາສຳພັນຄືກັນເນາະ. ເນາະ ດຽວຊິພາທັງປ້າລຸງ FC ເນາະ ເລາະຊົມເບິ່ງບັນຍາກາດກ່ອນພີ່ນ້ອງເນາະ. ແຕ່ຢູ່ບ່ອນໃດຈະໄດ້ກະເລາະເຂົ້າໄປເດີ ທັງສະຖານທີ່ ອັນຢູ່ໃນວັດເຮົາ ແມ່ຄ້າຊາວຂາຍ ບ່ອນລົງທານຢູ່ບ່ອນໃດວ່າຊັ້ນ ຈັດໃຫ້ເພິ່ນ ເພິ່ນມາຮອດຈົນເຖິງແລ້ວກະແນະນຳມາທັງອັນນ່າ ທັງໂຕະທັງເຕັນພີ່ນ້ອງເດີ. ມາເດີ ມາເດີ ຍັງມາບໍ່ຄົບ ຍັງມາບໍ່ຄົບ ຫຼືວ່າມາແຈ້ງກັບຄະນະກຳມະການເພິ່ນເນາະ ໃຊ່ປະ? ແລ້ວບັດນີ້ຖ້າວ່າຜູ້ໃດເນາະພີ່ນ້ອງເນາະ ຝ່າຝືນວ່າຊັ້ນ ຫຼືວ່າບໍ່ປະຕິບັດຕາມ ອີງຕາມມະຕິຂອງຕຳຫຼວດຂອງທາງຄະນະປົກຄອງບ້ານ ບັ້ງໄຟທີ່ວ່າຊື້ອອກມາຈາກທາງນອກ ທີ່ວ່າມາຈູດໃນມື້ນີ້ ແມ່ນໃຫ້ໄປລົງທະບຽນກັບຄະນະປົກຄອງບ້ານ ຫຼືວ່າຮັບຜິດຊອບເອງເດີພີ່ນ້ອງເດີ. ແລ້ວກໍທາງອະນຸກຳມະການ ທາງຄະນະປົກຄອງບ້ານແມ່ນຊິບໍ່ໄດ້ຮັບຜິດຊອບ ແມ່ນຊິມອບໃຫ້ຜູ້ກ່ຽວເອງວ່າຊັ້ນເດີພີ່ນ້ອງເນາະ ເປັນຜູ້ທີ່ວ່າຮັບຜິດຊອບ ໄຟມາຈາກທາງນອກເດີພີ່ນ້ອງເດີ. ໂດຍ. ນີ້ເດີ ຮູ້ມັນ ຄັນວ່າຜູ້ໃດຊິຈູດ ໄດ້ຈູດທັງອັນນ່າມ້ວນທ້າຍ ຫຼືວ່າຕອນທ້າຍໆເດີພີ່ນ້ອງ ແລະໃຫ້ມາລົງທະບຽນກັບທາງຄະນະປົກຄອງບ້ານ ຫຼືວ່າທາງອະນຸກຳມະການສາກ່ອນ ກ່ອນຊິໄດ້ຈູດເນາະ. ເອີບ ເອີບ ເອີ ໂອ້ ຈາກພາສາສະພັນ ພີ່ນ້ອງຜູ້ທີ່ວ່າເຂົ້າມາເບິ່ງມາຊົມ ແມ່ນໃຫ້ຢູ່ຫ່າງໆເດີພີ່ນ້ອງເດີ. ລະວັງ ໄປ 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 ຮຶບ ຮຶບ ຮຶບ. ແລະກໍໃຫ້ຄະນະກຳມະການ ແລະກໍຕ້ອງເຊື່ອຟັງທາງຄະນະກຳມະການຜູ້ທີ່ວ່າຮັບຜິດຊອບ ໃຫ້ອອກຈາກຫ່າງບັ້ງໄຟໃນໄລຍະ 20 ຫຼືວ່າ 30 ແມັດເດີພີ່ນ້ອງເດີ. ແລະກໍໃຫ້ສັບສົນກັບທາງບັນດາທີມງານສ້າງບັ້ງໄຟທີ່ເພິ່ນຂຶ້ນມາຈູດ ຫຼືວ່າມາບັ້ງໄຟພາຍນອກແມ່ນຊິໄດ້ຍຸຕິສາກ່ອນ ອັນທີໜຶ່ງເນາະພີ່ນ້ອງເນາະ. ແລະກໍອັນທີສອງ ຢາກຂໍປະກາດແຈ້ງການຕື່ມອີກກັບພີ່ນ້ອງ ເຖິງບັນດາພໍ່ແມ່ພີ່ນ້ອງລູກຫຼານຜູ້ທີ່ວ່າໄດ້ມາຫຼິ້ນມາມ່ວນໃນງານບຸນປະເພນີ ຫຼືວ່າບຸນປະຈຳປີບ້ານເຮົາມື້ນີ້ວ່າຊັ້ນເນາະ. ຖ້າຜູ້ໃດກິນເຫຼົ້າເມົາສຸລາປາກກ້າຂາແຂງ ພັດເວີນເວີນ ທາງອະນຸກຳມະການບໍ່ແກ້ວບໍ່ພັງ ຈະໄດ້ປະຕິບັດຕາມລະບຽບນະພີ່ນ້ອງເນາະ. ເຈົ້າໜ້າທີ່ເພິ່ນຈະໄດ້ປະຕິບັດ ຫາກຜູ້ໃດມີການອາລະວາດເນາະ ໃນການຈັດງານບຸນມື້ນີ້ ທາງເຈົ້າໜ້າທີ່ກໍຈະໄດ້ປະຕິບັດຕາມລະບຽບນະພີ່ນ້ອງເດີ. ໂອ້ຍ ສະຫວັດດີເບົາໆ ເອົາ ປິ່ນໃໝ່ ປິ່ນໃໝ່ ບໍ່ຖືກ ເອີ ແລ່ນບໍ່ຕິ. ແລ້ວກໍບັ້ງໄຟນີ້ແມ່ນຊິໄດ້ຂຶ້ນຕາມກັບໄປສູ່ເດີພີ່ນ້ອງເດີ ແລ້ວກໍບໍ່ໃຫ້ສັບສົນກັນ ບໍ່ໃຫ້ລັກກັນເດີພີ່ນ້ອງ. ຖ້າວ່າບັ້ງໄຟຜູ້ໃດ ໂອ້ ແມ່ນການແຂ່ງຂັນບັ້ງໄຟແມ່ນຂຶ້ນຫາກັນພີ່ນ້ອງເນາະ ຕາມນັ້ນເດີພີ່ນ້ອງເດີ ບໍ່ໃຫ້ ມັນປີນປັບ ຄັນວ່າສັບສົນກໍຊິບໍ່ຮູ້ວ່າບັ້ງໄຟໃຜບັ້ງໄຟໃຜວ່າຊັ້ນເດີພີ່ນ້ອງເນາະ. ຊິໄດ້ຂຶ້ນ ໂດຍພໍ່ ອັນນີ້ເພິ່ນເອີ້ນຫຼັກຫຍັງພໍ່? ເພິ່ນເອີ້ນເສົາຫຍັງອັນນີ້? ຄະນະກຳມະການ ໂດຍ ເພິ່ນກໍຊິໄດ້ແຈກເນາະພີ່ນ້ອງເນາະ. ເຮົາເຮັດບັ້ງໄຟແຕ່ລະຄົນ ເສົາທຸງແຈກ ຄັນເຂົາເຮັດ ໂອ້ ຊິໄດ້ແຈກຕາມລາຍຊື່ ແລ້ວກໍຊິໄດ້ເຂົ້າໄປຕາມຫັ້ນເນາະພີ່ນ້ອງເນາະ. ທຸງຂອງເພິ່ນແຫຼະ ແລ້ວກໍລູກຫຼານຜູ້ທີ່ວ່າມາຮ່ວມ ຫຼືວ່າມາຫຼິ້ນມາມ່ວນໃນງານບຸນບ້ານໂຄກເຮົາມື້ນີ້ວ່າຊັ້ນເນາະພີ່ນ້ອງເນາະ ລູກຫຼານເດີພີ່ນ້ອງເດີ. ແມ່ນໆເນາະ. ຂໍໃຫ້ຫຼິ້ນແບບມ່ວນໆເດີພີ່ນ້ອງເດີ ບໍ່ໃຫ້ມີເລື່ອງມີລາວ. ບໍ່ເຫັນເຕີງແລ້ວເນາະ ກໍເລີຍຈົນລືມແຫຼະ. ເຈົ້າໜ້າທີ່ເພິ່ນຈະໄດ້ປະຕິບັດເນາະ ແມ່ນຈະໄດ້ເອົາໄວ້ກ່ອນ ແລ້ວບຸນແມ່ນຊິໄດ້ເຄຍ ຫຼານກັບ ເນາະ ເດີ ຫຼານເດີ ເອີ້ນນ້ອງແມ່ນຍາຍລັງ. ແລະການຊິໄດ້ ມາເຮັດບຸນ ເອົາກອງບຸນມາເຮັດໃນບ້ານເນາະ. ມາຮ່ວມບຸນບ້ານໂຄກໃຫຍ່ 2 ລ້ານຫາ 10 ລ້ານຂຶ້ນໄປ. ກອງບຸນເຈັດກອງ ມີ ຕ້ອງຄົນໜຶ່ງເດີພີ່ນ້ອງເດີ ເອົາຜູ້ໃດບໍ່ທັນກໍພີ່ນ້ອງເນາະ ເພາະວ່າທາງຄະນະກຳມະການເຮົານີ້ຈະໄດ້ ໂປງລາງຄືຊິບໍ່ໄດ້ເອົາມາເນາະແມ່. ໂປງລາງຈະໄດ້ເຂົ້າມາ ມາແມ່ນບໍ່? ແຈ້ງການ ໂອ້ ຕາມ ຖ້າເຊິ່ງໂປງລາງພີ່ນ້ອງເອີຍ. ເອົາໄປງານບຸນປະເພນີປະຈຳປີມື້ນີ້ ເນາະ. ລົມ ລົມ ພີ່ນ້ອງເອີຍ. ອັນສິລະວັດເອີຍ ອັນນ່າ ຂໍສາດເດີ. ຮະ ໃສບໍ່ເຂົ້າ ໂອ້ ເອົາ ມາເບິ່ງພີ່ ພີ່ນ້ອງເອີຍ. ຂໍສາດໄວ້ເພິ່ນແດ່ ເນາະ ທີ່ທາງບັນຍາກາດເນາະ ຫຼາຍຄູ່ຫຼາຍຄົນອາດຊິຍັງບໍ່ເຫັນທາງຊ່ອງລຸງໜວດກໍມີນະເນາະ ວ່າວັດວາອາຮາມບ້ານລຸງໜວດເປັນຈັ່ງໃດເນາະ ເນາະ ຜູ້ລະຄົນອາດຊິບໍ່ເຫັນ ພີ່ນ້ອງເອີຍ. ເພາະວ່າເພິ່ນແຕ່ງໜ້າທາແປ້ງແຕ່ມື້ເຊົ້ານີ້ ວ່າຊິເອົາແຕ່ເຊົ້າເນາະພີ່ນ້ອງເນາະ. ເພິ່ນຕິດຕັ້ງພະ ອັນນັ້ນນະ ພະຄິ້ວອີກທີໜຶ່ງ ກ່ອນມັນແຫຼມເພິ່ນກໍໄດ້ພີ່ນ້ອງ. ມັນຢູ່ໃນຫົວ ໃຈເຢັນໆເດີຄຸນແມ່. ອໍ ສົມບັກສຽດ ຕົ້ມປາຄໍ່ ລາບງົວ ຂົ້ວໄກ່ ແກງໜໍ່ໄມ້ ມີສາລະພັດເນາະ. ຊຸດ ເຕັງບໍ່? ເອົາໄຂ່ ເອົາໄຂ່ກ່ອນ ແມ່ເຄີຍໄປເອົາສາກ ບໍ່ມີສາກປູ ຕູ້ແລ້ວບໍ່ນັບໄປເອົາຕົວເກົ່າ ເນາະພີ່ນ້ອງ ໃນສຳລັບຄລິບນີ້ ດຽວໜວດຊິຂໍຈົບຄລິບ ປິດຄລິບໄປເດີພີ່ນ້ອງເດີ. ດຽວພົບເຈີໃນຄລິບໜ້າ ຢູ່ດີມີແຮງເບິດສູ່ທຸກຄົນເນາະ ມາບຸນສິນກັນ ບຸນບັ້ງໄຟຢູ່ບ້ານໂຄກໃຫຍ່ພີ່ນ້ອງເນາະ. ຖ້າວ່າໃນຄລິບນີ້ພາບໃດທີ່ບໍ່ຈົບບໍ່ງາມ ຫຼືວ່າບໍ່ຖືກບໍ່ຕ້ອງ ຜິດພາດປະການໃດ ຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ FC ເບິດສູ່ທຸກຄົນເດີ.